ສະບາຍດີທຸກຄົນ ສະຫວັດດີຄັບ ພໍ່ແມ່ພີ່ນ້ອງທາງເມືອງໄທເໝິດທຸກຄົນ. ບອກເລີຍວ່າຕອນນີ້ລົດບັສທີ່ວ່າມາຮັບແຮງງານລາວທຸກຄົນ, ແຮງງານລາວຫຼາຍແສນຄົນ ຕອນນີ້ກະຖືວ່າໄດ້ເດີນທາງໄປເພິ່ງພາແຜ່ນດິນໄທໃນການທຳມາຫາກິນ, ເພາະວ່າຊ່ວງນີ້ກະມັນເປັນຊ່ວງທີ່ເຂົ້າຍາກໝາກແພງ, ເຂົ້າຍາກໝາກແພງຢູ່ບ້ານຂອງບ່າວພິມຕອນນີ້ກະຄືທີ່ທຸກຄົນຮູ້ແຫຼະ, ກະຖືວ່າເປັນມາຫຼາຍເດືອນຫຼາຍປີລະ ກັບຄ່າຄອງຊີບທີ່ວ່າສູງຂຶ້ນ. ແຕ່ສິ່ງທີ່ເມືອງໄທໄດ້ໃຫ້ໂອກາດແຮງງານລາວມາໂດຍຕະຫຼອດທຸກຄົນ. ມື້ນີ້ກໍເປັນການເອົາຄລິບມາໃຫ້ທຸກຄົນໄດ້ເບິ່ງອີກຕື່ມຄັ້ງໜຶ່ງນະ ກັບການລວມລະຫວ່າງ 3 ວັນທີ່ຜ່ານມາຈົນມາເຖິງມື້ນີ້ ວັນນີ້ ວ່າແຮງງານລາວຍັງຄົງເດີນທາງ ແລະ ໄປຕໍ່ບັດກັນເຍອະຂະໜາດໃດທຸກຄົນ. ເປັນຄລິບໃໝ່ໆລ່າສຸດທັງນັ້ນເລີຍ, ຢາກໃຫ້ທຸກຄົນໄດ້ເບິ່ງ. ມາ ເຮົາໄປເບິ່ງກັນເລີຍທຸກຄົນ ໄປ. ຈັດມາທຸກຄົນ, ລໍດ່ານເປີດຕັ້ງແຕ່ 6 ໂມງເຊົ້ານະ. ອັນນີ້ຄືແບບເຈົ້າຂອງຄລິບທີ່ວ່າເຂົາໄດ້ໃສ່ເຂົ້າໄປບອກໃຫ້ທຸກຄົນໄດ້ຮູ້. ຕັ້ງແຕ່ 6 ໂມງເຊົ້າທຸກຄົນ, ເບິ່ງຈຳນວນຄົນມະຫາສານກັນເລີຍ. ນີ້ຄືແຮງງານລາວທັງໝົດ ຫຼືວ່າແຮງງານລາວ, ບໍ່ແມ່ນບຸນປະເພນີຫຍັງທັງນັ້ນນະທຸກຄົນ. ນີ້ຄືແຮງງານລາວທີ່ວ່າເຂົ້າໄປລໍເຂົ້າຄິວ ເພື່ອຈະຂ້າມດ່ານ ຫຼືວ່າໄປຕໍ່ບັດນະທຸກຄົນ, ເຍອະຈິງໆ. ແຕ່ລະຄົນກໍຖືວ່າມີຄວາມສຸກ, ເບິ່ງຈາກສີໜ້າແວວຕານະທຸກຄົນ, ມີທັງລອຍຍິ້ມ ຄວາມສົດໃສ ເພາະວ່າເຂົາຈະໄດ້ໄປທຳງານ ແລ້ວກໍມີລາຍໄດ້ດີໆຢູ່ທີ່ເມືອງໄທນັ້ນເອງ. ນີ້ຄືບຸນຄຸນທີ່ວ່າຍິ່ງໃຫຍ່ ທີ່ວ່າເມືອງໄທໄດ້ມອບໃຫ້ກັບຄົນລາວ ແຮງງານລາວ ຈຳນວນຫຼາຍແສນຄົນ ທີ່ວ່າຍັງຄົງເດີນທາງໄປນະທຸກຄົນ. ເປັນໂອກາດດີທັງນັ້ນເລີຍ ທີ່ວ່າແຮງງານຂ້າງບ້ານໄດ້ກັບບ້ານໄປຈຳນວນຫຼາຍກັນແລ້ວ. ຕອນນີ້ກໍແຮງງານລາວກໍຖືວ່າຮັບໂອກາດທີ່ດີນະ ທີ່ໄດ້ໄປຊອກວຽກເຮັດງານທຳຢູ່ທີ່ປະເທດໄທ. ໃນຕອນນີ້ກໍເຫັນຈຳນວນຄົນແລ້ວ ບ່າວພິມກໍຍິ່ງຕົກໃຈທຸກຄົນ ເພາະວ່າຕາມທ້ອງຖະໜົນຢູ່ທີ່ບ້ານຂອງບ່າວພິມຕອນນີ້ກໍຮູ້ສຶກວ່າບໍ່ຄ່ອຍເຫັນໄວລຸ້ນລະ, ໄວລຸ້ນທີ່ວ່າມີອາຍຸປະມານສັກ 20 ຕົ້ນໆ ຫຼືວ່າປະມານສັກ 20 ປາຍໆນະ, ເພາະວ່າເຂົາໄດ້ຂ້າມໄປປະເທດໄທຫຼາຍຄົນແລ້ວ. ປົກກະຕິກໍໃນເວລາທີ່ວ່າບ່າວພິມຂັບລົດອອກໄປຂ້າງນອກ ຊິໄປຢູ່ແບບເຫັນຕາມທີ່ສາທາລະນະບໍທຸກຄົນ, ຕາມງານປະເພນີຊີ້ ກໍບໍ່ຄ່ອຍເຫັນໄວລຸ້ນອາຍຸປະມານນີ້ແລ້ວນະ. ກໍຖືວ່າຫຼາຍຈັງຫວັດຂອງເມືອງລາວເລີຍແຫຼະ ທີ່ວ່າເຂົາໄດ້ເດີນທາງໄປເພິ່ງພາແຜ່ນດິນໄທ ກໍຄືການທຳມາຫາກິນນະ, ທຳມາຫາກິນ ທຳງານເກັບຕັງຢູ່ທີ່ປະເທດໄທນັ້ນເອງ. ກໍຖືວ່າເປັນສິ່ງທີ່ວ່າໜ້າຕົກໃຈ ທີ່ວ່າແຮງງານລາວ ຫຼືວ່າຄົນລາວນີ້ຫາຍໄປຫຼາຍ, ແຕ່ກໍເປັນສິ່ງທີ່ໂຄດດີ ໂຄດດີສຳລັບຈຳນວນຄົນທີ່ວ່າເຂົ້າໄປເລີຍ, ເພາະວ່າທຸກຄົນກໍຕ້ອງໄດ້ດີ້ນລົນຊອກຫາເບ້ຍຫາເງິນນະທຸກຄົນ. ໃນຊ່ວງນີ້ກໍຄ່າຄອງຊີບສູງຫຼາຍ, ເງິນປະມານສັກ 200 ຊິອອກຕະຫຼາດ ໄປຈ່າຍຕະຫຼາດກໍຢູ່ທີ່ບ້ານຂອງບ່າວພິມນະທຸກຄົນ ປະມານ 100,000 ກີບນະ, ປະມານ 200 ນີ້ແຫຼະ 200 ນິດໆ. ກໍຖືວ່າ ໂອ້ໂຫ ເກືອບບໍ່ໄດ້ເນື້ອ ເກືອບບໍ່ໄດ້ອະໄລ ເປັນພວກຊີ້ນພວກເນື້ອນະທຸກຄົນ ອາດຈະບໍ່ໄດ້ກິນ ເພາະວ່າລາຄາຜັກກໍສູງໆ. ບໍ່ຮູ້ວ່າຢູ່ເມືອງໄທເປັນແບບດຽວກັນຫຼືບໍ່ນະ, ກໍເລີຍວ່າທຳໃຫ້ນີ້ແຫຼະ ຫຼາຍຄົນກໍຕັດສິນໃຈເລີຍແຫຼະ ເດີນໜ້າເພິ່ງພາເມືອງໄທໃນການທຳມາຫາກິນນະ, ຫຼາຍຄົນຫຼາຍຊີວິດກັນເລີຍ. ຕອນນີ້ກໍຍັງຄົງເດີນທາງໄປເລື້ອຍໆແຫຼະທຸກຄົນ ຕາມທີ່ບ່າວພິມໄດ້ເອົາຄລິບມາແຫຼະ, ເພາະວ່າບ່າວພິມຈະພະຍາຍາມອັບເດດປະມານ 3 ວັນ 4 ວັນ ບ່າວພິມຈະອັບເດດໃຫ້ເບິ່ງເທື່ອໜຶ່ງ ເພື່ອຈະໄດ້ໃຫ້ທຸກຄົນໄດ້ເຫັນຈຳນວນຂອງແຮງງານລາວມະຫາສານທີ່ວ່າເຂົາໄດ້ໄປທຳງານຢູ່ທີ່ເມືອງໄທນະທຸກຄົນ. ແລະຄລິບນີ້ກໍຫຼັກໆກໍຄືຢູ່ທີ່ຈຸດດຽວເລີຍທຸກຄົນ, ດ່ານໜອງຄາຍວຽງຈັນນະ, ເປັນດ່ານດຽວເລີຍແຫຼະທີ່ທຸກຄົນໄດ້ເຫັນນີ້ນະ, ມີທັງການຕຽມຂ້າມ ແລ້ວກໍຝຶກອົບຮົມກັນກ່ອນ, ກ່ອນຈະຂ້າມໄປຕ້ອງທຳຍັງໄງອະໄລກັນບ້າງ, ຕຽມຫຍັງໄປແດ່ນີ້ທຸກຄົນ. ເພາະວ່າເມືອງໄທກໍໃຫ້ການຕ້ອນຮັບທີ່ວ່າດີຢ້ຽມຢູ່ແລ້ວນະທຸກຄົນ, ໄປປຶບກໍມີອາຫານລ້ຽງ ຂ້າວລ້ຽງ ລ້ຽງຂ້າວໃຫ້ກັບແຮງງານລາວ. ມີຈັກກີ່ຮ້ອຍຊີວິດ ກີ່ໝື່ນ ກີ່ແສນຊີວິດ ກໍໄດ້ລ້ຽງທັງໝົດເລີຍນະ ທີ່ບ່າວພິມໄດ້ໄປເຫັນຄລິບມາ. ນີ້ກຳລັງເດີນຂ້າມກໍມີເຍອະມາກທຸກຄົນ, ຕໍ່ແຖວຕໍ່ຄິວກັນ ເພື່ອຈະຍື່ນເອກະສານລາຍງານຕົວ. ນອກຈາກນັ້ນກໍກຸ່ມຄົນທີ່ວ່າເຂົ້າມາແລະ ເຂົ້າມາຕໍ່ບັດນະທຸກຄົນ, ຕໍ່ບັດກໍ ເພາະວ່າຕອນນີ້ກໍຢູ່ທີ່ຊາຍແດນໄທກັບຂ້າງບ້ານ ກໍຖືວ່າມີການປິດໄປແລ້ວ, ຢູ່ທີ່ສະແກ້ວກໍ ເມື່ອກ່ອນກໍມີແຮງງານລາວແບບເດີນທາງເຂົ້າໄປຕໍ່ບັດຢູ່ສະແກ້ວນະທຸກຄົນ ຢູ່ທີ່ດ່ານ, ແຕ່ວ່າຕອນນີ້ດ່ານມີການປິດ ເຮັດໃຫ້ແຮງງານລາວກໍຮີບຂົນກັນມານະ ມາທີ່ດ່ານໜອງຄາຍວຽງຈັນນະ ມາຕໍ່ກັນຢູ່ທີ່ນີ້. ບາງຄົນກໍເຫັນຄລິບໜຶ່ງ ບ່າວພິມຈະຕົກໃຈນະ ເຂົາກໍຖ້າມາ 1 ວັນກັບອະໄລນະ 1 ວັນ ປະມານ 1 ວັນ 1 ຄືນນີ້ແຫຼະ ເພາະວ່າຖ້າແບບຂ້າມຄືນກັນເລີຍ ເພາະວ່າຄິວມັນຫຼາຍ ຄິວເຍອະນະທຸກຄົນ. ເຮັດໃຫ້ຫຼາຍຄົນກໍຕ້ອງໄດ້ນອນຄ້າງຄືນ ເພື່ອຈະລໍຕໍ່ບັດໃນການທຳງານນີ້. ໂອ້ ທຸກຄົນ ຫຼາຍແຮງນະ ເພາະວ່າໃນຊ່ວງທີ່ຜ່ານມາກະອາດຈະບໍ່ຄ່ອຍເຫັນນະ ແຮງງານລາວແບບເຍອະຂະໜາດນີ້ ກ່ອນໜ້າທີ່ວ່າເມືອງໄທຈະປິດດ່ານ, ແຕ່ວ່າຕອນນີ້ກໍເມືອງໄທໄດ້ເປີດໂອກາດຮັບເອົາແຮງງານແບບໄປທົດແທນເຍອະສຸດໆ ຫຼາຍສຸດໆ. ຫຼາຍຄົນກໍຄົງຈະແບບມີຄວາມຕັ້ງໃຈມາຕັ້ງນານແລ້ວ, ບາງຄົນກໍອາດຈະພະຍາຍາມໄປຫຼາຍຄັ້ງແລ້ວ ອາດຈະບໍ່ອະໄລ ແບບຢູ່ບໍ່ໄດ້ຫັ້ນນະ ອາດຈະບໍ່ທັນຊິນ ຄຸ້ນຊິນ, ແຕ່ຕອນນີ້ກໍກັບໄປອີກຕື່ມຮອບໜຶ່ງ ກໍຮູ້ສຶກວ່າຫຼາຍຄົນກໍຄົງຈະຕ້ອງຢູ່ໃຫ້ໄດ້ ເພາະວ່າການຫາເບ້ຍຫາເງິນກໍຕ້ອງລຳບາກແນ່ນອນນະ, ການໃຊ້ຊີວິດ ການປັບຕົວ. ບ່າວພິມກໍຂໍເປັນກຳລັງໃຈໃຫ້ກັບແຮງງານລາວຫຼາຍໆຄົນ ທີ່ວ່າເດີນຕາມທາງຫາຄວາມຝັນຂອງຕົວເອງນີ້ແຫຼະທຸກຄົນ. ທຸກຄົນກໍຕ້ອງແບບດີ້ນລົນໃນຊ່ວງນີ້, ບໍ່ຮູ້ວ່າຊ່ວງນີ້ ຫຼືວ່າຕໍ່ໆໄປຕະຫຼອດໄປກໍບໍ່ແນ່. ຈັ່ງໃດກໍຕັ້ງໃຈນະ, ຕັ້ງໃຈທຳງານເປັນທີ່ຮັກຂອງເພື່ອນຮ່ວມງານ ແລ້ວກໍນາຍຈ້າງ ເຈົ້າຂອງທຸລະກິດຫຍັງຕ່າງໆນະ, ສະເພາະແຮງງານລາວທີ່ວ່າເຂົາໄດ້ຂ້າມໄປເມືອງໄທ. ນີ້ເປັນພຽງແຄ່ຈຸດດຽວ, ທຸກຄົນເຫັນກໍຄົງຈະຕົກໃຈນະ ເພາະວ່າຫຼາຍແຮງ. ຈັ່ງໃດກໍພີ່ນ້ອງຊາວໄທທີ່ວ່າໄດ້ເຫັນແຮງງານລາວໃນຊ່ວງນີ້ຫຼາຍ ກໍຢ່າເພິ່ງລຳຄານ. ບ່າວພິມກໍຈະພະຍາຍາມຈະອັບເດດມາໃຫ້ເບິ່ງເລື້ອຍໆ ສະຫຼັບໃສ່ກັບຄລິບທະຫານໄທນະ. ນີ້ທຸກຄົນ ເດີນທາງກັນແບບຕັ້ງແຕ່ເຊົ້າຈົນຄ່ຳ ຈົນເຖິງຄ່ຳນະ ເຖິງມືດກັນເລີຍແຫຼະນີ້. ແຕ່ວ່າຍັງດີທີ່ວ່າເມືອງໄທເຂົາຕ້ອນຮັບເປັນຢ່າງດີນະ ກັບນາຍໜ້າຫາງານ ບໍ່ວ່າຈະເປັນບໍລິສັດຫ້າງຮ້ານ ຫຼືວ່າຂອງອະໄລນະ MOU ເຂົາໄດ້ຮັບການຕ້ອນຮັບແຮງງານລາວແບບໂຄດດີ ໂຄດອົບອຸ່ນເລີຍແຫຼະ. ພາໄປທີ່ແບບໄປທ່ຽວ ໄປທ່ຽວ ແລ້ວກໍມີການຈັດງານລ້ຽງສະຫຼອງຕ້ອນຮັບ ພາໄປກິນເຂົ້າ ລ້ຽງເຂົ້າລ້ຽງນ້ຳ ອາຫານອະລ່ອຍແຊບໆກັນຢູ່ທີ່ເມືອງໄທນະ. ຫຼັງຈາກທີ່ວ່າເດີນທາງໄປເຖິງ ກ່ອນທີ່ວ່າຈະແຍກຍ້າຍກັນໄປແບບໄປທຳງານຕາມໜ້າທີ່ຂອງນາຍຈ້າງທີ່ວ່າເຂົາມາຮັບເອົາ ເຈົ້າຂອງທຸລະກິດຫຍັງປະມານນີ້. ເຫັນແລ້ວກໍຍັງຄົງແບບຄິດເຫັນພາບເມື່ອກ່ອນນະທຸກຄົນ, ເພາະວ່າຢູ່ທີ່ບ້ານຂອງບ່າວພິມກໍຖືວ່າມີໄວລຸ້ນຫຼາຍເລີຍແຫຼະ, ແຕ່ວ່າຕອນນີ້ກໍຍັງມີຫຼາຍຢູ່ນະ, ແຕ່ວ່າຫຼັກໆກໍຈະເປັນພວກນັກຮຽນມັດທະຍົມ ນັກຮຽນ ມ.ຕົ້ນ ທີ່ວ່າຍັງເປັນເດັກຢູ່ແຫຼະ ອາຍຸ 10 ຕົ້ນໆນະ. ແຕ່ວ່າໄວລຸ້ນທີ່ວ່າອາຍຸປະມານສັກ 20 ໄປເຖິງ 30 ຕອນນີ້ກໍຫາຍໄປຫຼາຍ. ແຕ່ບ່າວພິມວ່າມັນເປັນເລື່ອງດີ ເປັນເລື່ອງດີທີ່ວ່າເຂົາໄດ້ໄປມີວຽກເຮັດງານທຳຢູ່ທີ່ເມືອງໄທຫັ້ນນະທຸກຄົນ, ແລ້ວກໍຈະເຮັດໃຫ້ເຂົາແບບຕັ້ງໃຈທຳງານເກັບເບ້ຍເກັບເງິນ ເພາະວ່າຕ້ອງໄດ້ມາສົ່ງເງິນໃຫ້ກັບຄອບຄົວ ໃຫ້ພໍ່ໃຫ້ແມ່ ໃຫ້ລູກໃຫ້ຫຼານນະ. ຜູ້ໃດມີຄອບຄົວແລ້ວກໍຕ້ອງໄດ້ສົ່ງແບບນັ້ນຢູ່ແລ້ວ, ຕ້ອງໄດ້ປະຢັດ. ໄປຢູ່ເມືອງໄທກໍຄ່າຄອງຊີບກໍ ບ່າວພິມເຊື່ອວ່າຄ່າຄອງຊີບຢູ່ທີ່ເມືອງໄທຖືກກວ່າຢູ່ທີ່ບ້ານຂອງບ່າວພິມຫຼາຍກັນເລີຍນະທຸກຄົນ. ຝາກໄວ້ພຽງເທົ່ານີ້ທຸກຄົນ ກັບຄລິບມື້ນີ້ກໍກັບການອັບເດດແຮງງານລາວພາຍໃນ 3 ວັນທີ່ຜ່ານມາຈົນເຖິງມື້ນີ້ ວັນນີ້ກໍມີຢູ່ປະມານນີ້ທຸກຄົນ, ເຍອະທຸກວັນ ເຍອະສຸດໆນະ. ຂອບຄຸນຫຼາຍໆທຸກຄົນທີ່ວ່າຊ່ວຍເປັນກຳລັງໃຈໃຫ້ບ່າວພິມ ແລ້ວກໍກົດຕິດຕາມບ່າວພິມນະ. FC ຄົນໃໝ່ເຂົ້າມາກໍຂໍຂອບຄຸນຫຼາຍໆນະທຸກຄົນ. ຂອບຄຸນ FC ເກົ່າທີ່ວ່າຢູ່ກັບບ່າວພິມຕັ້ງແຕ່ຕົ້ນຫຼາຍປີແລ້ວແຫຼະ ຈົນມາຮອດປັດຈຸບັນນີ້ກໍຍັງແບບໃຫ້ກຳລັງໃຈບ່າວພິມມາຕະຫຼອດນະທຸກຄົນ. ຂໍໃຫ້ທຸກຄົນໂຊກດີເດີທຸກຄົນ. ເຈີກັນຄລິບພວກນີ້ກໍແລ້ວກັນ. ຂອບຄຸນມາກໆ.